ສະບາຍດີທຸກຄົນ, ໃນວິດີໂອນີ້ຈະພາທຸກຄົນໄປຮູ້ຈັກກັບເຄື່ອງມືຕົ້ນໄມ້ຍຸດທະສາດ ຫຼື ຕົ້ນໄມ້ແກ້ໄຂບັນຫາ. ຖ້າຈະແກ້ໄຂບັນຫາໃຫ້ໄດ້ຮັບຜົນຢ່າງມີປະສິດທິພາບ, ທັງຍິງ ແລະ ຊາຍຕ້ອງລົງມືປະຕິບັດຮ່ວມກັນ. ເຊິ່ງເຄື່ອງມືດັ່ງກ່າວນີ້ ເຮົານຳໃຊ້ພາກສ່ວນຕ່າງໆຂອງຕົ້ນໄມ້ ເພື່ອວິເຄາະບັນຫາທີ່ໄດ້ມາຈາກເຄື່ອງມືເພັດ ໂດຍຊອກຫາສາເຫດຫຼັກ ແລະ ລະບຸວິທີການ, ກິດຈະກຳ ຫຼື ສິ່ງທີ່ຢາກເຮັດເພື່ອແກ້ໄຂບັນຫານັ້ນ, ໂດຍນຳໃຊ້ພາກສ່ວນຂອງຕົ້ນໄມ້ມາປຽບທຽບ, ເຊິ່ງແຕ່ລະພາກສ່ວນໝາຍເຖິງ ຮາກ ຄືສາເຫດທີ່ກໍ່ໃຫ້ເກີດບັນຫາ, ລຳຕົ້ນ ຄືບັນຫາທີ່ພົບເຫັນ, ໃບ ຄືວິທີແກ້ໄຂບັນຫານັ້ນໆ, ໝາກ ຄືຜົນຂອງການແກ້ໄຂ. ຈຸດປະສົງຂອງເຄື່ອງມືນີ້ແມ່ນໃຊ້ເພື່ອວິເຄາະເຖິງສາເຫດຂອງບັນຫາທີ່ໄດ້ມາຈາກການວິເຄາະຂອງເຄື່ອງມືເພັດ ເພື່ອໃຫ້ຜູ້ເຂົ້າຮ່ວມສາມາດນຳໃຊ້ໄດ້ກັບທຸກຄົນ ແລະ ເຂົ້າໃຈເຖິງກິດຈະກຳທີ່ຄວນເຮັດ ເພື່ອໃຫ້ສາມາດແກ້ໄຂບັນຫາທີ່ໄດ້ລະບຸໄວ້ກ່ອນໜ້ານີ້. ຜົນໄດ້ຮັບຈາກເຄື່ອງມືນີ້ ແມ່ນຈະນຳໄປວາງແຜນຕໍ່ຢູ່ໃນເຄື່ອງມືເສັ້ນທາງສູ່ຄວາມຝັນ ຫຼື ເປົ້າໝາຍໃນລະດັບຕໍ່ໄປ. ເຮົາສາມາດໃຊ້ເຄື່ອງມືນີ້ໃນການວິເຄາະບັນຫາທີ່ທັງຍິງ ແລະ ຊາຍໄດ້ພົບເຫັນ, ບັນຫາທີ່ເກີດຂຶ້ນໃນຊີວິດປະຈຳວັນ, ບັນຫາກ່ຽວກັບວຽກທີ່ກຳລັງເຮັດຢູ່. ສຳລັບເຄື່ອງມືນີ້ແມ່ນຈະໃຊ້ເວລາທັງໝົດ 120 ນາທີ. ອຸປະກອນທີ່ໃຊ້ໃນເຄື່ອງມືນີ້ປະກອບມີ ເຈ້ຍ A0, ສອສີ ວິກເຟີດ ສະກອດເຈຍ. ພາກປະຕິບັດ, ຂັ້ນຕອນທີ່ໃຊ້ເຄື່ອງມືປະກອບມີທັງໝົດຫ້າຂັ້ນຕອນ ຄື ຂັ້ນຕອນທີໜຶ່ງ, ໜຶ່ງ ໃຫ້ຄູຝຶກບອກຜູ້ເຂົ້າຮ່ວມເລືອກບັນຫາ ຫຼື ສິ່ງທ້າທາຍທີ່ໄດ້ມາຈາກເຄື່ອງມືເພັດ ໂດຍເລືອກເອົາບຸລິມະສິດທີໜຶ່ງ, ທີສອງ ແລະ ທີສາມ. ສອງ ພາຍຫຼັງໄດ້ບັນຫາມາແລ້ວ, ໃຫ້ຄູຝຶກຖາມຜູ້ເຂົ້າຮ່ວມວ່າ ໃຜຈະອາສາມາແຕ້ມຕົ້ນໄມ້ເພື່ອເປັນຕົວຢ່າງ. ສາມ ແລ້ວໃຫ້ຄູຝຶກແຕ້ມຄືນຕົ້ນໄມ້ສ່ວນທີ່ຂາດຫາຍໄປໃຫ້ຄົບຖ້ວນ. ຕົວຢ່າງ, ອາສາແຕ້ມມາແລ້ວບໍ່ມີຮາກ, ຄູຝຶກແຕ້ມຮາກໃສ່, ພ້ອມທັງອະທິບາຍຕື່ມວ່າເຄື່ອງມືຕົ້ນໄມ້ດັ່ງກ່າວນີ້ແມ່ນຫຍັງ ແລະ ແຕ່ລະພາກສ່ວນຂອງຕົ້ນໄມ້ນີ້ໝາຍເຖິງຫຍັງ. ຂັ້ນຕອນທີສອງ, ໜຶ່ງ ໃຫ້ຄູຝຶກແບ່ງຜູ້ເຂົ້າຮ່ວມອອກເປັນກຸ່ມຍິງ, ກຸ່ມຊາຍ ແລະ ກຸ່ມປະສົມຍິງຊາຍ. ກໍລະນີຜູ້ເຂົ້າຮ່ວມເປັນຍິງໝົດ ຫຼື ຊາຍໝົດ ແມ່ນສາມາດແບ່ງກຸ່ມໄດ້ເລີຍ. ສອງ ຫຼັງຈາກນັ້ນໃຫ້ຄູຝຶກແຈກຢາຍອຸປະກອນໃຫ້ແຕ່ລະກຸ່ມ. ສາມ ໃຫ້ຄູຝຶກບອກແຕ່ລະກຸ່ມວິເຄາະບັນຫາທີ່ຜູ້ເຂົ້າຮ່ວມຕ້ອງການຢາກວິເຄາະ ແລະ ແກ້ໄຂ. ຂັ້ນຕອນສາມ ໃຫ້ຄູຝຶກບອກແຕ່ລະກຸ່ມຊອກຫາສາເຫດຂອງບັນຫາວ່າມີຫຍັງແດ່, ຍ້ອນຫຍັງຈຶ່ງຄິດວ່ານີ້ແມ່ນສາເຫດຂອງບັນຫາ, ໂດຍຕ້ອງເຈາະຈິ້ມ ແລະ ລົງເລິກເຖິງສາເຫດທີ່ມາຈາກຕົນເອງ, ຄອບຄົວ ແລະ ສັງຄົມ. ຂັ້ນຕອນສີ່ ໃຫ້ຄູຝຶກບອກຜູ້ເຂົ້າຮ່ວມຂຽນສິ່ງທີ່ຕົວເອງຢາກເຮັດເພື່ອແກ້ໄຂບັນຫາ ຫຼື ສິ່ງທ້າທາຍທີ່ແຕ່ລະກຸ່ມເລືອກ, ອີງຕາມການວິເຄາະຈາກສາເຫດຂອງບັນຫາ. ຂັ້ນຕອນຫ້າ ຫຼັງຈາກທີ່ເຮົາຮູ້ບັນຫາ, ສາເຫດ ແລະ ວິທີແກ້ໄຂແລ້ວ, ໃຫ້ຜູ້ເຂົ້າຮ່ວມຄິດຫາຜົນຄາດວ່າຈະໄດ້ຮັບຈາກການວິເຄາະບັນຫາທີ່ລະບຸໄວ້ກ່ອນໜ້ານີ້. ນັ້ນກໍເປັນຫ້າຂັ້ນຕອນໃນການໃຊ້ເຄື່ອງມືຕົ້ນໄມ້ຍຸດທະສາດ ຫຼື ຕົ້ນໄມ້ແກ້ໄຂບັນຫາ ແລະ ຕໍ່ໄປແມ່ນສິ່ງທີ່ຄວນຄຳນຶງໃນການໃຊ້ເຄື່ອງມືນີ້. ເວລາລະບຸເຖິງສາເຫດຂອງບັນຫາ, ບໍ່ຄວນພະຍາຍາມລະດົມສະໝອງຂອງຜູ້ເຂົ້າຮ່ວມໃຫ້ສະເພາະເຈາະຈົງຫຼາຍເກີນໄປ, ເພາະຈະເຮັດໃຫ້ຜູ້ເຂົ້າຮ່ວມມີຂໍ້ຈຳກັດທາງດ້ານຄວາມຄິດ. ຄວນໃຊ້ຄຳຖາມເປີດໃນການຖາມຫຼາຍກວ່າຄຳຖາມປິດ. ຕົວຢ່າງ, ເປັນຫຍັງ? ຍ້ອນຫຍັງ? ແນວໃດ? ວິທີໃດແດ່? ແນະນຳໃຫ້ຜູ້ເຂົ້າຮ່ວມເອົາບັນຫາທີ່ໄດ້ມາຈາກເຄື່ອງມືເພັດມາວິເຄາະຊອກຫາສາເຫດຫຼັກ ແລະ ສາເຫດຍ່ອຍທີ່ຕ້ອງການແກ້ໄຂ ເພື່ອໃຫ້ສາມາດແກ້ໄຂໃຫ້ຖືກວິທີ ແລະ ໄດ້ຮັບຜົນດີທີ່ສຸດ. ວິທີການແກ້ໄຂຂອງແຕ່ລະກຸ່ມ ແລະ ສິ່ງທີ່ຜູ້ເຂົ້າຮ່ວມວາງແຜນຈະເຮັດ ຕ້ອງມີຄວາມເໝາະສົມໃນການແກ້ໄຂບັນຫານັ້ນໄດ້.